ສະບາຍດີ ແລະ ສະຫວັດດີໝູ່ເພື່ອນພໍ່ແມ່ພີ່ນ້ອງປ້ອງປາຍເນາະ. ມື້ນີ້ພົບພໍ້ກັນຄືເກົ່າຄືເດີມພີ່ນ້ອງເອີຍ, ພົບພໍ້ກັບໂບເປ້ເຊໂນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນຕອນເລີກງານຄືເກົ່າເນາະ. ມື້ນີ້ກະຫຼັງຈາກທີ່ເສັດສິ້ນຈາກໜ້າທີ່ວຽກງານ ກະໄດ້ເວລາແລ້ວພີ່ນ້ອງເອີຍ, ຍ່າງກັບຫ້ອງຄືເກົ່າເນາະ. ມື້ນີ້ຮູ້ສຶກວ່າ ໂອ້ ແດດແຮງເລີຍ, ແດດອົບເອົ້າ ແບບວ່າຄ້າຍໆຝົນຊິຕົກນັ້ນນະ. ມື້ນີ້ກໍໄດ້ມາຢືນພັກເຊົາເມື່ອຍກ່ອນ ຢູ່ຮົ່ມຕົ້ນໂພ ຕົ້ນເກົ່າຕົ້ນເດີມ ແລ້ວກໍຊອຍທີ່ຍ່າງໄປທຳງານປະຈຳເນາະ. ນີ້ແຫຼະ ມື້ນີ້ກໍຫຼັງຈາກທີ່ເລີກຈາກງານກໍຊື້ກັບເຂົ້າກັບນ້ຳມາເຮັດກິນເອງເນາະ ແຕ່ລະມື້ແຕ່ລະເດກໍ ເພາະວ່າຊ່ວງນີ້ກໍບໍ່ໄດ້ຄ່ອຍຊື້ກັບເຂົ້ານັ້ນນະ, ມີແຕ່ເອົາຂອງສົດ ຫຼືວ່າຊື້ຂອງສົດໃນຕະຫຼາດມາເຮັດກິນເອງ ເພາະວ່າສ່ວນໃຫຍ່ບໍ່ໄດ້ຊື້ກັບເຂົ້າດອກ, ມີແຕ່ມາເຮັດກິນເອງແຊບກວ່າ. ນີ້ຊອຍເກົ່າ ຊອຍເດີມ ຍ່າງໄປເນາະ ແຕ່ລະມື້ແຕ່ລະເດກໍບໍ່ໄດ້ຂີ່ລົດຂີ່ລາງດອກ ເພາະວ່າອີກຢ່າງມັນກໍບໍ່ໄດ້ໄກກັນປານໃດກັບບ່ອນພັກ. ຕອນນີ້ກໍຊິຮອດລະ ຮອດແລ້ວ ຮອດຫ້ອງລະ. ອັນນີ້ກໍຮູ້ສຶກວ່າອາກາດຮ້ອນອົບເອົ້າ ຄ້າຍໆແບບວ່າຝົນຊິຕົກຫັ້ນນະ. ດຽວໂບເປ້ຂໍໂຕເຂົ້າຫ້ອງກ່ອນແປັບໜຶ່ງ. ດຽວແປັບໜຶ່ງນະ ຂໍເວລາແປັບໜຶ່ງນະ ຂໍໂຕເຂົ້າ ເປີດປະຕູຫ້ອງກ່ອນ. ໂອ້ ຕອນນີ້ກະເຂົ້າມາຮອດຫ້ອງເປັນທີ່ຮຽບຮ້ອຍແລ້ວ. ໂອ້ຍ ຮ້ອນ ຮ້ອນອົບເອົ້າ ກວ່າຈະຜ່ານໄປແຕ່ລະມື້ແຕ່ລະເດນີ້ ໂອ້ຍ ເປັນອີ່ຫຍັງທີ່ແສນລຳບາກຫຼາຍ ກວ່າຈະໄດ້ເງິນເພິ່ນມາແຕ່ລະກີບແຕ່ລະບາດເນາະ. ໂອ້ຍ ອັນນີ້ກໍຕິດມື ຖອດຖົງເຂົ້າອອກ ຖົງເຂົ້າຕິດມື. ດຽວຕັ້ງກ້ອງກ່ອນ ຊື້ເຂົ້າຫອມເນາະ ເຂົ້າຫອມສາມກ້ອນ 100 ກ້ອນໜຶ່ງ ບໍ່ໄດ້ສອງກ້ອນ ບໍ່ຕ້ອງອີ່ຫຍັງມາກມາຍດອກ ເພາະວ່າບໍ່ຕ້ອງເສຍເວລາຫຸງນະ. ອີກຢ່າງກະເອົາທີ່ສະດວກສະບາຍເນາະ ຊື້ມາ 10 ກວ່າບາດ. ຫຼາຍຄົນກະ ບາງຄົນເນາະ ບາງຄົນອາດຈະໜຶ້ງກິນເອງ ຫຸງກິນເອງ. ເມື່ອກ່ອນກະບໍ່ເປ້ກະໜຶ້ງກິນເອງເນາະ ແຕ່ຊ່ວງນີ້ເຂົ້າມັນເບິດນະ ກໍເລີຍໄດ້ຊື້ເອົາກ່ອນ ເພື່ອຄວາມສະດວກສະບາຍແກ່ເຮົາເອງແດ່ເນາະ. ອີກຢ່າງກະຊ່ວງນີ້ກະເມື່ອຍນຳວຽກນຳງານແດ່ ອີກຢ່າງກໍບໍ່ຄ່ອຍມີເວລາຖ່າຍຄລິບອີ່ຫຍັງໂນ່ນນີ້ນັ້ນ ກໍບາງມື້ກໍຖ່າຍແດ່ ບາງມື້ກໍບໍ່ຖ່າຍແດ່. ມີພີ່ຄົນໜຶ່ງເນາະ ຫຼືວ່າມີອ້າຍຄົນໜຶ່ງທີ່ເພິ່ນຖາມວ່າ ອີ່ຫຍັງເກາະ ສິ່ງທີ່ພູມໃຈ ຫຼືວ່າອີ່ຫຍັງເກາະ ເພິ່ນຖາມວ່າ ເປັນຫຍັງຄືບໍ່ຢາກກັບບ້ານຕອນນີ້ເນາະ ຫຼືວ່າເປັນຫຍັງບໍ່ເປ້ໄດ້ບ້ານໄດ້ເຮືອນຢູ່ແລ້ວ ຫຼືວ່າມີບ້ານມີບ່ອນຢູ່ແລ້ວ ເປັນຫຍັງຄືຍັງບໍ່ກັບບ້ານກັບຊ່ອງ ຫຼືວ່າຍັງບໍ່ກັບໄປໃຊ້ຊີວິດຢູ່ທາງບ້ານເນາະ. ກະເປັນຍ້ອນຫຍັງມັນຈຶ່ງບໍ່ຢາກກັບ? ກະຍ້ອນວ່າຫຼາຍຄົນເນາະ ຫຼາຍຄົນອາດຈະຮູ້ວ່າສະຖານະການທາງບ້ານເຮົາມັນເປັນຈັ່ງໃດເນາະ. ກະບໍ່ເປ້ກໍບໍ່ຢາກເວົ້າດອກເນາະວ່າມັນເປັນອີ່ຫຍັງໂນ່ນນີ້ນັ້ນເນາະ ດຽວມັນຈະມີບັນຫາຫັ້ນນະ ກໍເລີຍບໍ່ຢາກເວົ້າດອກ. ມີແຕ່ຊິເວົ້າວ່າ ເປັນຫຍັງຍ້ອນບໍ່ເປ້ຈຶ່ງບໍ່ຢາກກັບເນາະ. ກະບໍ່ຮູ້ວ່າຕອນນີ້ກະຊິກັບໄປເຮັດຫຍັງເນາະ ບໍ່ຮູ້ວ່າ ຖ້າວ່າກັບຕອນນີ້ກະບໍ່ຮູ້ວ່າ ເຮົາຍັງບໍ່ໄດ້ວາງແຜນເນາະ ບໍ່ໄດ້ວາງແຜນສຳລັບຄວາມຄິດຂອງບໍ່ເປ້ເນາະ. ອີກຢ່າງກະຕອນນີ້ກະຍັງບໍ່ໄດ້ວາງແຜນວ່າ ຖ້າວ່າສົມມຸດວ່າກັບໄປບ້ານຕອນນີ້ ບໍ່ຮູ້ວ່າຊິກັບໄປເລີ່ມຕົ້ນຈາກອີ່ຫຍັງເນາະ. ອີກຢ່າງກະ ຢ່າງໜຶ່ງກະຍັງບໍ່ໄດ້ວາງແຜນອີ່ຫຍັງໂນ່ນນີ້ນັ້ນດອກ. ຢ່າງທີສອງກະເງິນຍັງບໍ່ຫຼາຍ ເງິນຍັງບໍ່ຫຼາຍເນາະ ເງິນຍັງບໍ່ຫຼາຍກະບໍ່ຢາກກັບດອກ ກັບໄປກະມີແຕ່ກັບໄປໃຊ້ເງິນ. ຢ່າງທີສາມກະເຮົາກັບໄປຕອນນີ້ນີ້ມີແຕ່ລາຍຈ່າຍພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ວາງແຜນອີ່ຫຍັງລ່ວງໜ້າ ແລະອີກຢ່າງກະເງິນທຶນບໍ່ຫຼາຍເນາະ. ສົມມຸດວ່າແມ່ນຢູ່ວ່າບ້ານເຮົາກະສ່ຳບ້ານເຮົາ ແຕ່ບ້ານເຮົາ ຖ້າກັບໄປຕອນນີ້ ຖ້າວ່າບໍ່ມີເງິນ ຫຼືວ່າເຈົ້າບໍ່ໄດ້ວາງແຜນທີ່ຈະກັບໄປອາໄສຢູ່ບ້ານນີ້ ໂອ້ຍ ໄປບໍ່ລອດດອກພີ່ນ້ອງເອີຍ. ບ່າວເປ້ເຫັນໝູ່ເພື່ອນຫຼາຍໆຄົນແລ້ວເນາະ ທີ່ກັບໄປ ມີເງິນທຶນເລັກໆນ້ອຍໆ ແລ້ວກະກັບໄປຢູ່ບ້ານຫັ້ນນະ ແລ້ວກະເຫັນຫຼາຍຄົນນີ້ທີ່ໄປບໍ່ລອດເນາະ ແລ້ວກະຍັງໄດ້ກັບມາຄືເກົ່າ. ກະຍ້ອນແນວນີ້ແຫຼະ ຈຶ່ງບໍ່ຢາກກັບ. ກະແມ່ນຢູ່ວ່າບ້ານເຮົາກະສ່ຳບ້ານເຮົາເນາະ ແຕ່ວ່າບ້ານເຮົາຖ້າວ່າບໍ່ເກັ່ງແດ່ນີ້ ໄປບໍ່ລອດດອກ. ອີກຢ່າງກະເຮົາເນາະ ສຳລັບຄືເຮົານີ້ ຄືບ່າວເປ້ນີ້ແຫຼະ ຄືສຳລັບບ່າວເປ້ເອງນີ້ກະມາຢູ່ບ້ານເພິ່ນນີ້ຫຼາຍປີແລ້ວເນາະ ເກືອບ 10 ປີແລ້ວເນາະ. ອີກຢ່າງກະມັນຊິນເຄີຍ ຊິນ ເອີຍ ຫຍັງເກາະ ມັນເຄີຍຊິນຢູ່ທາງພີ້ແລ້ວ. ຖ້າວ່າເຮົາຊິກັບໄປບ້ານປຶບປັບນີ້ ເຮົາເຮັດອີ່ຫຍັງບໍ່ຖືກເລີຍ. ເຮົາມີແຕ່ ຖ້າວ່າກັບໄປຕອນນີ້ ມີແຕ່ຊິກັບໄປໃຊ້ເງິນ. ອີກຢ່າງກະບໍ່ຮູ້ວ່າຊິເຮັດຈັ່ງໃດ ຊິຫາຈັ່ງໃດນັ້ນນະ. ອັນນັ້ນສຳລັບຄວາມຄິດຂອງບ່າວເປ້ເນາະ ແຕ່ສຳລັບຜູ້ອື່ນກໍບໍ່ຮູ້ເນາະ. ແຕ່ສຳລັບຜູ້ອື່ນທີ່ເພິ່ນມີຄວາມສາມາດ ຫຼືວ່າເພິ່ນເກັ່ງນີ້ກໍຊົມເຊີຍເພິ່ນເນາະ. ແຕ່ວ່າສຳລັບໂຕບ່າວເປ້ນີ້ ຖ້າວ່າກັບໄປຕອນນີ້ນີ້ ມີແຕ່ກັບໄປໃຊ້ເງິນນີ້ແຫຼະ. ອີກຢ່າງກໍຍັງບໍ່ໄດ້ວາງແຜນອີ່ຫຍັງໂນ່ນນີ້ນັ້ນທີ່ຈະກັບບ້ານຕອນນີ້ເນາະ. ກໍມີພຸ້ນແຫຼະ ຖ້າວ່າໃຫ້ມັນປ່ອຍໄປເປັນເລື່ອງຂອງອະນາຄົດພຸ້ນແຫຼະ ຖ້າມື້ໜ້າມື້ໃນພຸ້ນແຫຼະ. ຖ້າວ່າກັບໄປຢ້ຽມລູກ ຢ້ຽມພໍ່ຢ້ຽມແມ່ນີ້ກັບເນາະ ແຕ່ວ່າຖ້າໃຫ້ກັບໄປຖາວອນນີ້ ບ່າວເປ້ບອກໄດ້ຄຳດຽວວ່າຕອນນີ້ຍັງບໍ່ພ້ອມທີ່ຈະກັບໄປໃຊ້ຊີວິດຢູ່ທາງບ້ານເນາະ. ເພາະວ່າອີກຢ່າງກໍ ຫຍັງກໍເຂົາວ່າ ອີກຢ່າງກໍຖ້າວ່າກັບໄປຕອນນີ້ກໍມີແຕ່ກັບໄປໃຊ້ເງິນອີ່ຫຍັງໂນ່ນນີ້ນັ້ນນະນະ. ໂອ້ ບໍ່ຢາກເວົ້າດອກ ຫຼາຍຄົນອາດຊິຮູ້ເນາະວ່າສະຖານະການບ້ານເມືອງມັນເປັນແນວໃດເນາະ. ດຽວນີ້ກໍຫຼາຍຄົນອາດຈະຮູ້ເນາະ ເພາະວ່າອີກຢ່າງເຮົາກໍຍັງມີບໍ່ພ້ອມເລີຍນະ ເຮົາກໍຍັງ ແມ່ນຢູ່ວ່າເຮົາໄດ້ບ້ານໄດ້ບ່ອນຢູ່ ແຕ່ວ່າເຮົາຍັງບໍ່ມີເຄື່ອງທຳມາຫາກິນນະ ເຮົາຍັງບໍ່ພ້ອມທີ່ຈະກັບໄປສູ້ນັ້ນແຫຼະ. ກໍມີອ້າຍຄົນໜຶ່ງເນາະ ຖາມເຂົ້າມາ ກໍມາຕອບໃຫ້ວ່າເປັນຫຍັງຈຶ່ງບໍ່ຢາກກັບເນາະ. ກໍຍ້ອນມີສາເຫດຫຼາຍຢ່າງເນາະ ຫຼາຍຢ່າງ. ບ່າວເປ້ເຫັນໝູ່ເພື່ອນຫຼາຍໆຄົນທີ່ກັບໄປແລ້ວນີ້ ກໍຍັງໄດ້ກັບມາຄືເກົ່ານັ້ນແຫຼະ ເພາະວ່າມັນໄປບໍ່ລອດຫັ້ນນະ. ຖ້າວ່າເຮົາບໍ່ມີຊ່ອງທາງ ຫຼືວ່າເຮົາຍັງບໍ່ຢູ່ໂຕນັ້ນນະ ຖ້າວ່າເຮົາບໍ່ອົດທົນອີ່ຫຼີ ເຮົາກໍໄປບໍ່ລອດ ກໍໄດ້ກັບມາຫາເງິນຢູ່ບ້ານເພິ່ນຄືເກົ່າ. ແຕ່ສຳລັບໂຕບ່າວເປ້ຕອນນີ້ກໍຄືຫາອີກສາກ່ອນ ສູ້ອີກສາກ່ອນ ຫຼືວ່າມີເງິນມື້ໃດຄ່ອຍວ່າກັນເນາະ. ຕາມນັ້ນແຫຼະພີ່ນ້ອງເອີຍ. ໂອ້ ມື້ນີ້ກໍຮ້ອນອົບເອົ້າ ເບິ່ງບ່າວເປ້ກໍຫາກໍເລີກຈາກວຽກຈາກງານ ເບິ່ງເຫື່ອແຕກເຫື່ອແຕນ ເຫື່ອແຕກເຫື່ອແຕນ. ໂອເຄນະພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງມາກມາຍ ຄືເກົ່າຄືເດີມ ມາພົບພໍ້ກັນຕອນເລີກງານເນາະ ແລ້ວກໍມາເວົ້າພູດຄຸຍກັນເລັກໆນ້ອຍໆ ຄືເກົ່າຄືເດີມ. ກໍມີທັງເລື່ອງທີ່ມີສາລະ ແລະ ບໍ່ມີສາລະນັ້ນແຫຼະພີ່ນ້ອງເອີຍ. ໄວ້ ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າຄືເດີມເນາະ. ຖ້າວ່າເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງປ້ອງປາຍເນາະ. ມາພົບພໍ້ກັນໃນບັນຍາກາດຄືເກົ່າຢູ່ໃນຫ້ອງ. ຕອນນີ້ກໍຍັງບໍ່ໄດ້ເອົາເຄື່ອງອອກໄປຕາກເນາະ ເພາະວ່າເຮົາປັ່ນເມື່ອວານນີ້ ບ່າວເປ້ຢ້ານຝົນຕົກ ກໍເລີຍໄດ້ເອົາເຂົ້າມາຕາກໄວ້ຢູ່ໃນຫ້ອງ. ອີກຢ່າງກໍນອນໄວແດ່ຫັ້ນນະ ກໍເລີຍໄດ້ເອົາເຂົ້າມາໄວ້ຫ້ອງດີກວ່າ. ຖ້າວ່າເຮົາຕາກໄວ້ຂ້າງນອກແລ້ວ ນີ້ແຫຼະ ຖ້າວ່າຕາກໄວ້ຂ້າງນອກເນາະ ຝົນຕົກເວລານອນນີ້ ໂອ້ຍ ຫຍຸ້ງຍາກ ຫຍຸ້ງຍາກກັບການທີ່ຈະຕື່ນມາເກັບຜ້າເກັບແພນີ້ແຫຼະ ມັນຫຍຸ້ງຍາກ ກໍເລີຍໄດ້ຕາກໄວ້ນີ້ແຫຼະ. ອີກຢ່າງກໍເຮົາປັ່ນມາແລ້ວ ມັນກໍແຫ້ງແລ້ວເນາະ ມີແຕ່ຕາກເລັກໆນ້ອຍໆ ດຽວກໍແຫ້ງຮຽບຮ້ອຍ ກໍເກັບໄວ້ແຄ່ນັ້ນແຫຼະເນາະ. ໂອເຄເດີພີ່ນ້ອງເນາະ ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເນາະ. ໄວ້ເຈີກັນໃໝ່ເດີພີ່ນ້ອງເດີ. ຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈບ່າວເປ້ຄືເກົ່າຄືເດີມ. ໃນຄລິບໜ້າຊິມາເວົ້າຫຍັງກໍຝາກຕິດຕາມໄວ້ເດີພີ່ນ້ອງເນາະ. ໄວ້ເຈີກັນໃໝ່ ບາຍບາຍ.